ແຊບນົວບໍ່ຮູ້ ໃສ່ແລ້ວບໍ່ເກືອແປ້ງນົວນະຊະ? ເອົາເລີຍ ຮຽບຮ້ອຍ. ທັງນັ້ນເລີຍ. ມາເລີຍ. ໂອ້ 2 ໂມງແລ້ວຈະມາເດີ ມັນເວົ້າ. ບໍ່ເປັນຫຍັງ ບໍ່ເປັນຫຍັງຊະເນາະ. ມີແຕ່ວ່າແຈ້ງໃຫ້ເຈົ້າ ເຈົ້າເປັນລະບ່າວເນາະ. ມີແຕ່ແຈ້ງໃຫ້ທາງນ້ອງພອນນ້ອງຫຍັງຮັບຮູ້ນຳກັນນີ້ແຫຼະ. ແຈ້ງລາວໄປລາວກະ ຝາກອ້າຍເພິ່ນເດ້ ບໍ່ຕູນເດ້. ບໍ່ຕູນກຳລັງກິນເຂົ້າຢູ່. ເອົ້າເນາະ ພີ່ນ້ອງເອີຍ ເປີດຄລິບເປີດພາບມາ ບັດນີ້ກໍຢູ່ນຳນ້ອງກຶຂີ້ໄຫ້ຄືເກົ່າແລ້ວ ພີ່ນ້ອງເອີຍ. ສະບາຍດີ. ເປັນຈັ່ງໃດ ຄືໄດ້ໄປສີດຢາອີກ? ເປັນຄັນ. ເປັນຕຸ່ມເປັນຜືດຂຶ້ນຕາຢ້ານ. ເຊົາແລ້ວບໍ່ບັດນີ້? ເຊົາແລ້ວ. ກິນຢາຈີນຢູ່ບຸນປີໃໝ່ຫັ້ນນະ. ກິນຢາຈີນ? ແມ່ນ. ເປັນເລີຍ. ສອງມື້. ເອົາ ກ່ອນອື່ນກໍກາບທັກທາຍສະບາຍດີເດີເນາະ ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະ ຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໄລຄືເກົ່າ ພີ່ນ້ອງເອີຍ. ຫຼັງຈາກທີ່ເຂົ້າໄປຫາທາງນ້ອງບຸນທະວີເພິ່ນມາ ກໍແບະເຂົ້າມາຫາທາງນ້ອງກຶເພິ່ນກ່ອນ ພີ່ນ້ອງ ຊິໄປຫາທາງແມ່ຕູ້ 7 ປີເພິ່ນກ່ອນ ພີ່ນ້ອງເອີຍ. ກໍຊິເດີນທາງຂຶ້ນເໜືອຕໍ່ເລີຍ ພີ່ນ້ອງເອີຍ ເພາະວ່າມື້ອື່ນນີ້ຊິໄດ້ເຈາະນ້ຳເຈາະໃນໃຫ້ທາງນ້ອງຮົວເພິ່ນ ພີ່ນ້ອງເອີຍ. ຜູ້ທາງອ້າຍເພິ່ນໄດ້ເຫັນບໍ່? ໂດຍ ເພິ່ນໄປຖ່າຍເຫັນບໍ່? ໂດຍ. ແກງຫຍັງແທ້? ຕົ້ມກົບ. ເອົ້າ ໃຊ່ວ່າເຈົ້າບໍ່ກິນກົບ? ບໍ່ໄດ້ກິນ. ຮະ? ບໍ່ໄດ້ກິນ. ຕົ້ມໃຫ້ໃຜຊະ? ຕົ້ມໃຫ້ອ້າຍຊ່າງກິນ. ອໍ ຕົ້ມໃຫ້ອ້າຍຊ່າງ. ແມ່ນ. ໂອ້ ເຈົ້າບໍ່ຈັກຂອງແຊບເລີຍເຈົ້ານີ້ ບໍ່ໄດ້ກິນເບິດທຸກຄົນເລີຍບໍ່? ບໍ່ມີໃຜກິນເລີຍ. ໄປຕຳຫຸ່ງຕຳໃຫ້ທາງອ້າຍຊ່າງ. ອັນນີ້ເດ້ ຕຳແລ້ວກໍຍໍໄປພຸ້ນບໍ່? ແມ່ນບໍ່ຮະ? ຢ້ານລາວຂັບລົດລົ້ມແລ້ວ. ເຈົ້າຄືບໍ່ໄປເອງຊະ? ໂອ້ຍ ລາວຢາກໄປເອງ. ລາວຢາກໄປ. ແມ່ນ. ລາວຢາກຂັບລົດເນາະ ກຳລັງຫ້າວຂັບລົດຢູ່. ຫັ້ນເດ້ ລາວກໍມາຮອດຢູ່. ໄປໃສ່ສົ່ງໃຫ້ນ້ອງເຈົ້າແດ່ຮະ. ໂອ້ ພີ່ນ້ອງເອີຍ ໄປເຈາະເລີຍ. ໂອ້ ປາໂທ້ ແຕ່ປະ ເກັ່ງອີ່ຫຼີນີ້ເນາະ. ເອົາ ຍັງມາຮອດພີ້ເສີຍເນາະ ບໍ່ແມ່ນລົ້ມແລ້ວບໍ່? ອັນເດີງໄປດຳທີ່ຕົວຈ້ະ ກໍບໍ່ດຳມັນຈະຄື ມັນກໍວ່າ ມັນກໍເປັນເລກກະຕະພານເລີຍ ວ່າແຕ່ເຄື່ອງກະຈອກຢູ່. ໂອ້ຍເນາະ ຍັງດີແລ້ວມາຮອດພີ້. ວັນເລກນີ້ຈະລະຫຶງຫວງ ຫຶງຫວງເຈົ້າແຫຼະ ບໍ່ເຈັບ ໄປຊິ ກິນນະ. ໂອ້ ບໍ່ໄຫວຂ້ອຍຕົວນີ້. ໄປເຈາະເດີ ໄປ. ບໍ່ຮູ້ ເຈົ້າເວົ້າຫຍັງກິນ? ຮູ້ຢູ່ບາງສິ່ງບາງ ບໍ່ຮູ້ ຮູ້ເປັນບາງຄຳ. ໂອ້ຍ ໃສ່ຫຍັງແດ່ອ້າຍ ຕົ້ມກົບນີ້? ເອົ້າ ຊິປົ່ນເອົາບໍ່? ກໍຈະວ່າຕົ້ມສົມແບບໃດ? ຕົ້ມສົມ ຕົ້ມສົມກໍຕົ້ມແນວນີ້ລະ ຕົ້ມແລ້ວກໍເອົາໄປໃຫ້ເພິ່ນ ມັນເປື່ອຍແລ້ວກໍເອົາ ແມ່ນມັນສຸກເລີຍຕົວນີ້ ໄປໃຫ້ເພິ່ນກິນ. ສົມຈັ່ງຊີ້ເລີຍ. ເອົາຜັກແພວໃສ່ບໍ່? ໃສ່ໃນນີ້. ໃສ່ ຜັກແພວ ນ້ຳສະໄລຍອດເຈີ ມີຜັກບົ່ວຫົວຫອມກໍຊອຍລົງ. ມັນບໍ່ມີ. ບໍ່ມີກໍໃສ່ແຕ່ຜັກແພວຫັ້ນນະ ຊອຍລົງບັດນີ້ເລີຍ. ປົ່ນນະ ເພິ່ນໃສ່ເນາະ ບໍ່ໃສ່ກໍຢ່ານະ ໃສ່ອັນນີ້ກໍພໍແລ້ວ. ໃສ່ແລ້ວມະຂາມມັນ. ໃສ່ມະຂາມ ຕົ້ມແຕ່ເຫິງນະບໍ່? ເຫິງແລ້ວ. ເຈົ້າກໍເອົາບ່ວງສັບເບິ່ງ ມັນເປື່ອຍແລ້ວບໍ່? ບໍ່. ໂອ້ ຂີ່ລົດເກັ່ງແນ່ເນາະ ດຽວນີ້ເນາະ. ຖາມນ້ອງເລີຍ ເກັ່ງ ຮ້ອງສຸດທ້າຍ. ໂດຍ ສະບາຍດີ ສະບາຍດີ. ບໍ່ກ້າຂີ່ນຳເລີຍ. ນ້ອງຕິເອີຍ. ຍັງ ເກັ່ງແລ້ວ ຮອດ ຂີ່ໄປຮອດພະລົງພະລານໄດ້ດຽວນີ້. ຂ້ອຍມາຮອດໝ່ອງອັນນາ ໄອ້ນັ້ນນະ ຂ້ອຍບໍ່ຈັກທາງໄປ ຂ້ອຍໄປປີນຄັນນາ ຕົກຕຸ້ຍເດີ. ໂອ້ຍ ຍັງ ຍັງ ຮະ ເບິ່ງ ຢ່າງໃດເນາະ ສຸກແລ້ວຊ່ຳນີ້. ຍັງແຂງຢູ່. ໂອ້ ຕົ້ມເພື່ອມັນເປື່ອຍ ຕົ້ມກົບເອົາມາແທ້. ກົບຊື້ ຊື້ເອົາ. ແມ່ນ. ເປັນຕາຄົກຊິແຕກແທ້. ຕຳຢູ່ນີ້ແຫຼະ ຕຳແລ້ວລະ ຊິເປັນຫຍັງ? ແຕ່ວ່າຄົກຊິແຕກ ກໍບໍ່ໄດ້ ຕຳເປື່ອຍແລ້ວ. ຫຍັງ? ຖາມຂ້ອຍຫຍັງ? ຂ້ອຍກໍເຄີຍເຮັດກິນ ຍັງແລ້ວແລ້ວຂ້ອຍນະ. ແມ່ຕູ້ 6 ປີ ເພິ່ນຢູ່ເຮືອນຢູ່ບໍ່? ຈັກຢູ່ຈັກບໍ່ຢູ່. ລຳບາກເລີຍ. ຍັງຊິໜຶ້ງເຂົ້າອີກບໍ່ນີ້? ບໍ່ ໜຶ້ງໝາກນ້ຳ ພໍຊ່ຳນີ້ໜຶ່ງ. ໂອ້ ໜຶ້ງໝາກນ້ຳ. ໜຶ້ງໝາກນ້ຳ. ເວົ້າຢ່າຖາມຂ້ອຍເລື່ອງນີ້ນະ ເຮັດໂລດ ເຮັດຄືທີ່ເຈົ້າເຄີຍເຮັດນັ້ນແຫຼະ. ໄວ້ນະ ເຄື່ອງນ້ຳ ແຕ່ເອີ້ນນ້ຳເດີ. ອ້າວ ນີ້ຊ່ຳນີ້ເດ້. ພໍກໍບໍ່ຕຳເປື່ອຍຫຼາຍ. ຈັບແຂນ ມັດກະຕອນກະແລນເດີ ຄືກັນ. ແລ້ວລະບໍ່ເຮືອນແມ່ຕູ້? ແລ້ວ ຍັງແຕ່ຄັນໄດຊື່. ຍັງແຕ່ຄັນໄດເນາະ. ແຕ່ວ່າຊ່າງເພິ່ນໄປເຮັດຢູ່ພຸ້ນກ່ອນບໍ່? ມີດອກແນວກິນຫັ້ນ ຂຽດໝາກນາວ ແຕ່ບໍ່ຢາກໃຫ້ທາງຊ່າງເພິ່ນເກັບ. ເປັນຫຍັງບໍ່ໃຫ້ກິນ? ຢ້ານຫ່າງກັນ. ຮະ? ຢ້ານຫ່າງກັນ. ຢ້ານຫ່າງກັນ. ເອົາ ກິນຂຽດໝາກນາວນີ້ຫ່າງກັນບໍ່? ເອົ້າ ຊ່າງເວົ້າແທ້. ເອີ ລາວເຮັດເຮືອນແລ້ວນີ້ກໍຫ່າງແລ້ວ ເລີ່ມຫ່າງໄປ ຫ່າງໄປແລ້ວເດ້ນີ້. ຕຳ ຕຳ. ໂອ້ຍ ຢ່າເວົ້າຄືຫຼາຍເຖາະ. ໄປເອີຍ ເຕົ້າກໍເຈົ້າ ໄປມັກເລ່ນເນາະ. ເຈົ້າໝາກນາວພໍ ໝາກນາວ ໃສ່ຊ່ຳເຮົາມີຫັ້ນແຫຼະ. ກໍເປັນນົວກໍຍັງບໍ່ທັນໃສ່ເດ້. ແຕ່ເຈົ້ານັ້ນນະ ຄັນແຕ່ຈາອອກໄປນີ້ບໍ່ຈີດອກ ທຳມະດາ. ອ້າວ ແຕ່ຈາກໍຕະວັນ. ຮຽບຮ້ອຍ. ເຈົ້າເອົາປັງເລີຍກໍບ້ານນະ ຈຽດເຈີ ປັງນຳ. ນະ ແຕ່ຈາໄຕກໍແລ້ວກໍໄດ້. ເຈາະໃບເພິ່ນຫົວໄວ້ ໜຶ່ງເຈາະແປະ ເຈາະແປະ ເຈາະເພິ່ນຫົວກັບນ້ຳຕານນີ້ ເຈາະເຈີ ເພິ່ນຫົວ ນັ້ນແຕ່ນ້ຳຕານນີ້. ເຈາະຊ່ວຍກໍໄດ້ ບໍ່ໄດ້. ເຮັດຄືບໍ່ເຄີຍເຮັດແທ້ ຖຽງກັນຢູ່. ຕໍ່ໄປແລ້ວຕາກ່ອນ ຕໍ່ຕານະ ຕໍ່ຕາຕາ. ໂອ້ໂຫ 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 ເປັນຫົວໄມ່ເຈາະເຈີ ເປັນຫົວກໍເຈາະເຈີ ເຈາະເຈີທ່າ ຕອນເຈາະໜ້ານີ້ ເຈາະຫ້ອງໄວ້ນະ ເຈາະ ໄປກິນນີ້ ໄປຕອນນັ້ນແລ້ວ. ເຮັດແນວໃດລາວກໍກິນດອກ ເຮັດໂລດ ລາວບໍ່ເຫັນນຳດອກ. ໂອ້ຍ ເຫັນບໍ່ເຫັນ ເຫັນຄືກັນ. ເປັນຕາຊິເຄັມແທ້. ເຄັມເລີຍ ແມ່ນເບິ່ງກໍເຄັມ. ເຄັມປາແດກແນ່. ຮັດແລ້ວ ແລ້ວກໍຍໍໄປພຸ້ນໄດ໋ນີ້ເນາະ. ໂດຍ. ເຮັດຜັກໄອ້ເລີດ ໄອ້ແພ້ວ ຜັກໄອ້ເລີດ. 11 ໂມງແລ້ວ. ຜັກໄອ້ເລີດ ໄອ້ເລີດແຫຼະ. ຈັບອັນທຸງໆ ຂະຫຍາຍຄອກໄກ່ອອກມາອີກເລີຍເນາະ. ອີຫຍັງບັດນີ້ ຜິດກັນ ຢ້ານບໍ່ໄດ້ກິນກະແລັມບໍ່? ເອົາ ບໍ່ໄດ້ໃສ່ເບິດບໍ່? ໃສ່ຢູ່. ກິນໄວ້ເຈົ້າ. ເອົາໄວ້ແຂນແລ້ວໃຊ່ໄໝ? ມາຈິ້ມ ແຕ່ເຮົາກໍແກ້ວ ແກ້ວ. ຮະ ໄປໄດ້ຊະບົງ. ແລະເຈີແຖວມັນປານນີ້ ລັງຕະເຈົ້າຈະມັນ ກະແປັດ ແປັດເອີຍ ໄປທະເລກິ ຮະ ແມ່ຕະນະພວກເຮົາ ເປແມ່ຕະເປພວກເຮົາ. ເອີ ນັ້ນເລີຍ. ອີຫຍັງ? ບໍ່ ຕາວິນ ກູໄປວັດຈະໂລດເດ້ ຈະໄປພວກເຮົາອັນ. ມາແຕ່ໃສນ້ອງພັນ? ມາພໍ່ເຖົ້າຈະມາເກືອງາມ ຫາໜໍ່ໄມ້. ມາແຕ່ຫາໜໍ່ໄມ້. ງາມເຈົ້າຕະສົມ ແດງ ກູຫາໄປແຫຼະ ໄປແຫຼະ ງາມເລີຍລະ ເຈາະເດີ ເຈາະເດີ. ໄປອັນນັ້ນ ໄປຢາເທົ່າແຊບແລ້ວ. ພໍລະ ແຊບແລ້ວ ໄດ້ກິ່ນຫອມມາແລ້ວ. ອາກອຍ ນະກາຍຈູນກະຕໍນີ້ຕະ ຕະງາໄດ້ແຊບແປະກີ ມັນຫາໄປປະແດະ ເອີຍ ປະນະ ປະນະ ປະຕາແວວັນເດ້ ເອົາກະແປະກລອງໄມ້ ນີ້ຕາມກຸກລະຂຶ້ນມາເລີຍ. ຊ່າງສາມຄົນຊິກິນເບິດຢູ່ບໍ່ ເຕັມຖ້ວຍເລີຍ. ເລືອກເອົາໄດ້ລະມັງ ອາເຊີ ຕຳກອບເດ້ ຕັກເດີ ກອບເດີ ຕະບັນບັດເຈົ້າ ໃສ່ໄປໃຫ້ເພິ່ນແລ້ວນະ ມັນບໍ່ມີກໍໃສ່ຕາມມັນບໍ່ມີນະ. ຜັກກໍບໍ່ໄດ້ຊື້. ລຸງເພິ່ນຊິກິນບໍ່ນ້ອງ? ກິນ ເພິ່ນບອກໃຫ້ຕົ້ມໃຫ້ບໍ່ລະ? ແມ່ນ. ກິນໂລດ ຕົ້ມສົ້ມ ຕົ້ມສົ້ມກັນແນວນີ້ແຫຼະ. ຈັບເທໂລດ ມາເຊີ ໂອ້ ມັນເປັນນ້ຳມັນຢູ່. ຄົບເລີຍ ໄກ່ເອົາປະບັດມັນເລີຍຕະໄວ້ ໄປມື້ວານນີ້ກໍໄຫ້ອີກຕິເກີ ໂອ້ ພໍໄວ້ ພໍ. ໂອ້ ຄັກໆໆ ນັ້ນເດ້ ແຕ່ວ່າບໍ່ໄດ້ຊີມເລີຍເດ້ອ້າຍເອີຍ. ບໍ່ຊີມກໍຢ່າດອກ ໃຫ້ເພິ່ນຊີມເອົາເອງ ເພາະວ່າບໍ່ໄດ້ກິນກົບ ເພາະວ່າເຈົ້າບໍ່ໄດ້ກິນກົບ. ແມ່ນ ແຊບນົວບໍ່ຮູ້ ໃຊ່ແລ້ວບໍ່ເກືອແປ້ງນົວນະຊະ? ເອົາໄວ້ ຮຽບຮ້ອຍ ທັງນັ້ນເລີຍ. ມາເລີຍ ມີແຕ່ຊົ່ວໂມງ ທອດແຕ່ເຊົ້ານີ້. ປະ ໂອ້ ເນາະ ຈະເລີນອາຫານຢູ່ດອກ ອ້າຍຊ່າງເພິ່ນນີ້ກະ ແລ້ວ ໃຫ້ວ່າເຈົ້າ ໄດ້ແລ້ວ ເຮົາກະໄປ. ກະແປດເອີຍ ໄປອ້າຍງານເດີນະ ເອີ ໄປອ້າຍ ເດີນລົດອ້າຍຈະກະປັດກະ ໄປ ໄປ ມີແຕ່ໃຫ້ສ່ຽວຍໍໜັກໆເນາະ ສ່ຽວນີ້ຖືແຕ່ຕິບເຂົ້າ. ເອົາ ເຈົ້າໃສ່ຫຼາຍໂພດນ້ຳນະ. ເອົາ ໄດ້ ໄດ້ ໄດ້ແລ້ວ ເຫ່ຍໄປຕາມທາງຫັ້ນແຫຼະ. ໂອ້ ໂອ້ ໄປ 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 ເອົາ ເອົາ ຖິ້ມແລ້ວບັດນີ້. ໂອ້ຍເນາະ ຊິຮອດອ້າຍຊ່າງເພິ່ນຢູ່ບໍ່ນີ້ເນາະ? ມາບັດນີ້ເນາະ ເຮືອນແມ່ຕູ້ເພິ່ນກໍແລ້ວເບິດແຫຼະ. ຄືບໍ່ເອີ້ນເພິ່ນມາກິນຢູ່ພີ້ຊະ? ລູກເພິ່ນຜູ້ເສຍໆນັ້ນເດ້ ຢ້ານລາວເມື່ອຍ. ເອີ ຈະຢ້ານລາວເມື່ອຍ ກໍເລີຍຍໍໄປໃຫ້ລາວເນາະ. ແມ່ຕູ້ໄດ້ເຮືອນງາມແລ້ວບັດນີ້ເນາະ. ໄດ້ເຮືອນງາມແລ້ວບັດນີ້. ເຮັດຫຍັງຫັ້ນນະ? ເອົາໄປໃຫ້ນາຍຊ່າງລູກ. ເພິ່ນລູກເອີຍ. ແກງໜໍ່ໄມ້ອີກ. ມັນຈົນບໍ່ມີໝ່ອງໃສ່ດອກ. ແຈກໄປແຈກໄປຢາມັນນະ. ມັນໃນຊ່າງມັນມັກມາໃນນີ້ມາ. ມາໃໝ່. ນັບແຕ່ອັນຂອງເພິ່ນ. ເອີ ແຊບແລ້ວ ແຊບແລ້ວ. ເຮັດກິນສຸກແລ້ວກັນເນາະ. ຜູ້ໃດຢາກກໍກິນ ບໍ່ໄດ້ຫັ້ນ. ເອີ ເຮັດຈັ່ງໃດໜໍ່ໄມ້ມັນກໍບໍ່ແຊບຄືຊີ້ນແລ້ວບໍ? ໜໍ່ໄມ້ຊິໃຫ້ມັນ ເອີ ນີ້ຄືຊີ້ນຄືປາ ມັນກໍບໍ່ຄືແຫຼະ ຄືເອີຍ. ນີ້ມີແຕ່ຂາແບ້ເຈົ້າແຫຼະໃຫ້ລາວກິນ ໃຫ້ມັນແຊບ. ແບ້ຄືນອນຢູ່ພຸ້ນໄປບໍ່ໄດ້. ເປັນແນວໃດ? ຂາຫັກ. ຂາຫັກ? ແມ່ນ. ເອົ້າ ເປັນໄດ້ຄືຂາຫັກ? ສົງໄສຊິຕາຍແລ້ວ. ເຈົ້າໄປເຮັດແນວໃດຂາມັນຈຶ່ງຫັກ? ບ່າວອອກນາແລ້ວຕີນລົດບາດ. ຕີນລາວ ຕີນລົດລະບ່າວເຈົ້ານະຢຽບ? ບໍ່ ບໍ່ເລີຍ ມັນ ເອົາໄປເອົາ ເຮັດຕອງ. ເອີ ມັນໄປເອດງານ ເອດງານ ເອົາ ເອົາ ເດ້ ຖ້ວຍນີ້ໃສ່ໄປໂລດລະນີ້. ນີ້ ຖ້ວຍປາແດກໃສ່ໂລດ. ບໍ່ເຄັມດອກ ໃສ່ໂລດ ມັນຊິເປັນຫຍັງ. ໃສ່ໄປໂລດ. ນັ້ນເຂົາໃຊ້ຜູ້ເຖົ້ານີ້ເອົາຈານ ຈານໃຫ້ຕະວັນ ເຂົາຊ່ວຍຊິວ່າ ໂອ້ ເຮັດເສີບໃນນີ້ຄູ່ມື້ບໍ່ນີ້? ບໍ່ເກີ ເສີບຄູ່ມື້ເດ້. ເສີບຄູ່ມື້. ໃຊ້ບໍ່ມີຮອດໝ່ອງໃສ່ບາດນີ້ ເອົາອອກຖ້ວຍແຈ່ວ. ນັ້ນລາວຊິຈ້ຳແຈ່ວຕົວນີ້ເດ້. ຈ້ຳຕົວລາວ ຄືຊິຖືເອງ. ບໍ່ໄດ້ມາເດີ. ເຂົ້າເຊົ້າບໍ່ໄດ້ກິນບໍ່? ເອີ ປັ່ນກິນຢູ່ພຸ້ນ ກິນກະປູຂາຍ. ກິນກະປູຂາຍ. ເອີ ໄປເດີ ກຶເດີ ໄປເດີ ໄປເດີ. ໂອ້ ອີຕູ້ 7 ປີຢູ່ບໍ່ເນາະ? ກິນໄປໃສຊິບໍ່ໄດ້ກິນ ບໍ່ໄດ້ກິນນ້ຳກໍໄດ້ກິນຕອນມັນນະ. ໃສຄືງຽບແທ້ ເພິ່ນເຮັດຢູ່ໃສນີ້? ຄ່ອຍຍ່າງເດີ ລະວັງ ໄອ້ຂາເກາະກັນປາກຄາບກະໂຖກເດ້. ຮະ? ເອີ ເຂົ້າມາຢາກເຂົ້າແລ້ວ. ຮະ? ຂຶ້ນກັບບ່າວບຸນສາລະວັນ. ລຸງເຮີມຍັງຢູ່ ລຸງເຮີມຊິເມືອບ້ານບໍ່? ເອົ້າ ປວດແຂນບໍ່? ໃສ ໄອ້ຊ່າງເພິ່ນຢູ່ໃສເບິດລະ? ໂອ້ ເຮືອນແມ່ຕູ້ເພິ່ນພີ່ນ້ອງເອີຍ ເຈົ້າຂອງເຮືອນລາວບໍ່ຢູ່ຊ້ຳເນາະ. ເອີຍ ຕຳກົບນີ້ບໍ່ແຊບເລີຍລຸງເອີຍ ບໍ່ມີຜັກໃສ່. ກິນຢູ່ໃສ? ຮະ? ກິນຢູ່ໃສ? ກິນຢູ່ໃນຄົກນີ້. ກິນຢືນເລີຍ. ຢືນໃສ່ໂລດ. ໂອ້ຍ ສະບາຍດີ. ໂດຍ ສະບາຍດີ ສະບາຍດີ. ຕິບເຂົ້າເດ້ ເສຍໄວ້ໃສ່ ກູໄປກິນຢູ່ຕຽງຫັ້ນດີກວ່າ. ເອີ ຫັ້ນແຫຼະ ແປນຫັ້ນກໍໄດ້ ໄປ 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 ໄປກິນນັ້ນ. ນັ່ງກິນດີໆເດີ ຢືນກິນກໍບໍ່ໄດ້ເລີຍ. ຢືນກິນໃສ່ນີ້ໂລດນະນີ້. ເອົາຕິບເຂົ້າເດີ ຕິບັນເຮົາ. ເອີ ໄດ້ຢູ່ດອກ ໄດ້ ໄດ້ ໄດ້. ເອົານີ້ ບ່ວງເອົາມາໃຫ້ເພິ່ນຢູ່ບໍ່? ເອີ ຕິບເຂົ້າ. ໂດຍ ສະບາຍດີ ສະບາຍດີອ້າຍ. ເຮັດຈັ່ງໃດຕິບເຂົ້ານີ້? ເອີ ວາງໂລດນີ້ ກະຕູດໄປໃຫ້ມັນໄດ້ເຄິ່ງໜຶ່ງຫັ້ນ. ເອີ ມັນບໍ່ປີ້ນດອກ. ເອີ ຊິຍາກຫຍັງ? ຄັນມີສາດ ເອົາສາດປູໃນດິນໂລດນີ້. ບໍ່ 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 ບໍ່. ຫື? ນີ້ເລີຍ ໝົດ. ໝົດບໍ່? ມັນໝົດ. ນີ້ ຕູດໆມາ ໄດ້ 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 ໄດ້. ກົບລຸງຫັ້ນ ຜັກກໍບໍ່ມີ ໃສ່ແຕ່ສົ້ມ. ເອົ້າ ບໍ່ມີກໍຕອນແລງນ້ອຍກໍໃຫ້ເຂົາກິນເດີ ວ່າຍາກໄປຍັງຕົ້ມແລ້ວ. ແຊບຢູ່ດອກ ບໍ່ໄດ້ກິນ ເພາະວ່ານ້ອງເພິ່ນບໍ່ໄດ້ກິນກົບ. ເຮົາວ່າບໍ່ຮູ້ຈັກຂອງແຊບແລ້ວ ເຮົາວ່າເນາະ. ມັນບໍ່ແມ່ນ ເຮົາກໍຄືກັນ ເຮົານີ້ຊື່ເຊົ້ານີ້ກົບ. ເຈົ້າກໍບໍ່ໄດ້ກິນບໍ່? ບໍ່ແລ້ວ ฉัນບອກວ່າໃຫ້ເຂົາຕົ້ມໃນນີ້. ເອີ ເປັນເຮັດ. ເອີ ເອີ ເອີ. ເອົາ ລູກເຕົ້າເຮົາກໍບໍ່ມີໃຜກິນ ເຮືອນເຮົາກໍ ນີ້ແຫຼະ ເຮົາວ່າແນວຈະມັກນີ້ ฉัນບອກວ່າບໍ່ຊື່ແລ້ວ. ແກງໜໍ່ໄມ້. ເອີ ໜໍ່ໄມ້ ລາວມັກແກງໜໍ່ໄມ້ເນາະ ອ້າຍອາດ. ແມ່ນ. ເອີ ອັນນີ້ເຂົາບໍ່ກິນກົບ ມັນຊິບໍ່ຈົກເຂົ້າຕ່າງຫາກບໍ່ນະ? ເອີ ແລ້ວຕາມມານະ. ບໍ່ກິນເລີຍ. ຖ້າບໍ່ໄດ້ຄລຳ ແຕ່ວ່າ ບໍ່ຢາກຊື່ ບໍ່ຢາກຊື່ໆ. ເອີ. ໃຫ້ແມ່ຕູ້ເພິ່ນບໍ່ໄດ້ຢູ່ຊ້ຳບໍ່ນະ? ບໍ່. ກ່ຽວເຂົ້າເລີຍ. ເອີ. ສະບາຍດີເດີ. ໂດຍ ສະບາຍດີ ສະບາຍດີອ້າຍ. ເອົາອະໄລມາ ເອົາ ກິນ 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 ເຮົາກິນມາແລ້ວ. ໂດຍ. ນັ່ງຢູ່ຫັ້ນກໍໄດ້. ເດ້ ກິນຕຳບັກຫຸ່ງ ບໍ່ກິນອັນນັ້ນກໍໄດ້ ນັ່ງໃນເສົາເຮືອນເຂົາໄດ້. ຢືນກິນແລ້ວນະ. ທະຫານເຂົາເປັນທະຫານມາ 10 ປາຍປີ ຍັງຢືນກິນ. ອ້າວ ກິນແລ້ວເຕີມພະລັງ ສູ້ງານເນາະ. ຕຳຫຼາຍເນາະ ເບິດບໍ່ນອນ. ຢ້ານຊ່າງບໍ່ອີ່ມລາວວ່າ. ມາແມ່ກິນບໍ່? ໃສ່ມາແລ້ວເຮົາ. ໂອ້ຍ ແມ່ຕູ້ເພິ່ນບໍ່ຢູ່ຊ້ຳເນາະ. ແມ່ໜໍ່ໄມ້ ເພິ່ນຊິແກງໜໍ່ໄມ້ນີ້ ອັນດຽວນີ້. ໂອ້ ຫຼາຍຢູ່ເດ້ນີ້ເນາະ. ແຊບເດ້ໜໍ່ໄມ້ໂຕນີ້ ໜໍ່ໄມ້ຫຍັງ ໄຜ່ອ່ອນເນາະ. ແມ່ນ. ນີ້ໆໆ. ແຊບກະມີເອຕະໂກະ. ເອດະເຕືອອຳແຮະລຸງ. ນີ້ນະ ນີ້ນະ. ເອີ. ໂອ້ຍ. ມັນຈະໃຫ້ ຕະກະໃຫ້ ຕະກະໃຫ້. ນີ້ເດ້ ຄັນ ຕິລະ ໂຕກະບັກໃຫຍ່ຫັ້ນ. ເອົາໄວ້ຫຼາຍມັນອອກຖີ່ໂພດ ມັນກະບໍ່ນັ້ນ ມັນບໍ່ງາມ. ເອີ ແມ່ຕູ້ເພິ່ນບໍ່ຢູ່ຊ້ຳເນາະ ວ່າຊິມາແຈ້ງຂ່າວດີແລ້ວຢູ່. ໂອ້. ບໍ່ຢູ່ຊ້ຳ. ບໍ່ມີອັນຂ່າວດີເນາະ. ຂ່າວດີແຕ່ເຫິງນັ້ນລະ. ບໍ່ ບໍ່ໄດ້ແຈ້ງລາວຈັກເທື່ອ. ບອກແລ້ວມັນໄປແຕ່ເຊົ້າພຸ້ນນະ ວ່າ 2 ໂມງແລ້ວເຈົ້າມາເດີ. ເອີ ມັນວ່າ ເປັນເງິນເຮົາແຈ້ງໄປທາງ ເຮົາແຈ້ງໄປແລ້ວແຫຼະ ແຕ່ວ່າແຕ່ດົນແລ້ວແຫຼະ ແຕ່ວ່າເຮົາທັນໄດ້ມາແຈ້ງລາວຫັ້ນນະ. ເງິນລ້ານຫ້າ. ສົມທົບ ສົມທົບໃນເຮືອນໃນຊານນີ້ແຫຼະ ຂາດເດືອໂຕໃດກະສົມທົບໃນເຮືອນລາວນີ້ແຫຼະ ຊື້ຕະປອກຕະປູອີ່ຫຍັງຫັ້ນແຫຼະ. ແຕ່ລາວກໍບໍ່ຢູ່ຊ້ຳເນາະ. ເຈົ້າລືມແລ້ວເຂົາບອກເນາະ. ຮະ? ແມ່ນ້ອງພອນກໍບອກວ່າຈະມາດ້ວຍຕອນທ່ຽງ. ບອກເລີຍເດ້ ເຊົ້ານີ້ມັນໄປແຕ່ເຊົ້າ ວ່າ 11 12 ໂມງແລ້ວຈະມາເດີ. ເອີ ມັນເວົ້າ. ບໍ່ເປັນຫຍັງ ບໍ່ເປັນຫຍັງຊັ້ນເນາະ. ມີແຕ່ວ່າແຈ້ງໃຫ້ເຈົ້າ ເຈົ້າເປັນລາວບ່າວເນາະ. ມີແຕ່ແຈ້ງໃຫ້ທາງນ້ອງພອນນ້ອງຫຍັງຮັບຮູ້ນຳກັນນີ້ແຫຼະ. ແຈ້ງລາວໄປລາວກະບໍ່ຮູ້ດອກວ່າມີເທົ່າໃດເທົ່າໃດແມ່ຕູ້ລາວນະ. ລາວບໍ່ຮູ້ແລ້ວ. ລາວບໍ່ຮູ້ດອກ. ເດ້ ເດ້ ລຸງເອົາບັງໄງ. ມາເອດລາວປະເນົາລະ. ເງິນສົມທົບນຳເຮົາມີຢູ່ລ້ານຫ້າ ເຮັດເຮືອນແມ່ຕູ້ເພິ່ນນີ້. ບອກນຳບ່າວກໍໄດ້. ເປັນຜູ້ປົກຄອງ. ມາແລ້ວກໍບອກລາວ. ຖ້າ ບອກລາວ ລາວກໍຊິລືມຄືເກົ່າ. ລາວບໍ່ຮູ້ ລາວບໍ່ຢູ່ຊ້ຳ ເພາະວ່າເຮົາກໍຊິເດີນທາງຂຶ້ນເໜືອນຳແດ່ຫັ້ນນະ ບໍ່ໄດ້ຢູ່. ຄັນ ຂຶ້ນມື້ນີ້ບໍ່ ບ່າວໄລ? ແມ່ນ ຂຶ້ນມື້ນີ້ແຫຼະ ພ້າວໄປແດ່ ຢ້ານບ່າວບຸນເພິ່ນຖ້າວ່າຊິນັ່ງລົດໄປນຳບ່າວບຸນເພິ່ນ ຊິເອົາລົດຈັກຂຶ້ນທ້າຍ. ບໍ່ໄດ້ໄປພຸ້ນບໍ່ຊະ? ບ່າວບຸນສາລະວັນເດ້. ອໍ ໂດຍ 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 ໂດຍ. ໄປສາມີ ແຕ່ວ່າທາງເຮົາກໍຊິໄດ້ເດີນທາງແລ້ວເດີອ້າຍເດີ. ໂດຍ ຢູ່ດີມີແຮງເນາະ. ໂດຍ ສະບາຍດີເດີເນາະ. ໂດຍ ໂດຍ ໄປພີ່ນ້ອງເອີຍ ແມ່ຕູ້ເພິ່ນກໍບໍ່ຢູ່ຊ້ຳເນາະ. ເຮືອນລາວກໍ ໂອ້ ເນາະ. ອ້າວ ກະເງິນທີ່ວ່າທາງບ່າວໄລໄດ້ແຈ້ງໄປຕອນນັ້ນແຫຼະເນາະ ພີ່ນ້ອງເອີຍ ວ່າຊິມາແຈ້ງແມ່ຕູ້ເພິ່ນອີກທີ ແຕ່ວ່າເພິ່ນກໍບໍ່ຢູ່ຊ້ຳເນາະ. ນຳບ່າວໄລມີຢູ່ລ້ານຫ້າ ເປັນເງິນທາງຫຼວງປູ່ເພິ່ນນັ້ນແຫຼະເນາະ. ເອົາ ກ່ອນອື່ນກໍຕ້ອງຂອບບຸນຂອບຄຸນທາງຫຼວງປູ່ຫຼາຍໆເດີເນາະ ທີ່ໄວ້ວາງໃຈໃຫ້ທາງບ່າວໄລເປັນສະພານບຸນໃຫ້ເນາະ. ກໍຂໍໃຫ້ຢູ່ດີມີແຮງ ສຸກກາຍສະບາຍໃຈເນາະ ຈະເລີນໃນສິນໃນທຳເນາະ ສາທຸເນາະ. ໄປພີ່ນ້ອງເອີຍ ທາງບ່າວໄລກະຊິໄດ້ເດີນທາງແລ້ວເດີພີ່ນ້ອງເດີເນາະ ເດີນທາງກ່ອນບັດນີ້ ຢ້ານບ່າວບຸນເພິ່ນຖ້າເນາະ. ໄປ ສະບາຍດີເດີເນາະ.